ພີ່ນ້ອງເອີຍ ນ້ອງວາລາກະຊິໄປເບິ່ງດິນເນາະ ໂຕເພິ່ນຢາກຂາຍ. ພີ່ນ້ອງເອີຍ ຊິໃຫ້ເພິ່ນວັດເບິ່ງກ່ອນ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ວາລາກະຊິລອງໃຫ້ເພິ່ນວັດເບິ່ງເນາະ. ຫັ້ນເດ້ ວັດເບິ່ງ ເພາະວ່າລາວເຄີຍເວົ້າກັບເຈົ້າແຕ່ກີ້ເນາະ ໂດຍ ວ່າລາວຢາກຂາຍເນາະ. ໂດຍ. ມົ້ງ 20 ລ້ານ ພີ່ນ້ອງເອີຍເນາະ. ແຕ່ກະວາລາກະຊິລອງໃຫ້ຊຸມເພິ່ນວັດເບິ່ງວ່າມັນຊິກວ້າງເທົ່າໃດ ຍາວເທົ່າໃດ ພີ່ນ້ອງເອີຍ. ເກົ້າ ນີ້ ຫັ້ນເດ້ 15 ນີ້ເນາະ 18 ພີ່ນ້ອງເອີຍ 18 ເນາະ 21 ຕົວນີ້ 21 ແມັດແຫຼະ. 24. 24. 27. 27 30. 33. 36. 36 ເນາະ. ໂດຍ ໂອເຄເລີຍ ງາມເນາະ. ເອົ້າ ເບື້ອງນີ້ອີກບາດນີ້ 36 ພີ່ນ້ອງເອີຍ. ລວງຍາວນີ້ 36 ຖືວ່າກວ້າງຢູ່. ຍາວ ເອົາ 37 ພີ່ນ້ອງເອີຍ. ເກົ້າ. 12. ສອງ. 15. 15. 18. 18 ປໍ ພີ່ນ້ອງເອີຍ. 21. ໂອ້ ພໍດີເນາະ. 21. ໂອ້ ຖືວ່າກວ້າງນະນີ້ເນາະ ດິນນີ້ເນາະ. ໂດຍ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ຖ້າເກີດວ່າເພິ່ນຂາຍນີ້ ຕົກລົງເນາະ. ໂດຍ. ຖ້າເພິ່ນຂາຍນີ້ພີ່ນ້ອງເອີຍ ມົ້ງ 20 ລ້ານພີ່ນ້ອງເອີຍເນາະ. ໂອເຄເນາະ. ໂດຍ. ມື້ອື່ນໄປຖາມລາຍລະອຽດເດີ. ໂດຍ ໂດຍ. ແລ້ວມາບອກວາລາເດີ. ໂດຍ. ວາລາຊິໄດ້ໄປບອກຜູ້ໃຫຍ່ເພິ່ນເດີ. ໂດຍ. ເນາະ ເອົາ ພີ່ນ້ອງເອີຍ ກະເປັນອີກຂ່າວໜຶ່ງພີ່ນ້ອງເອີຍເດີ. ຄືມື້ນີ້ເດີ ຄືເຈົ້າຮູ້ບໍ່ ຂ້ອຍໃຫ້ຊຸມເຈົ້າມາວັດນີ້ເພາະຫຍັງ? ບໍ່ຮູ້. ຮະ ເອົາມາ ມາລວມຕົວກັນເລັວ. ມາ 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 ຄືວ່າໃຫ້ມາວັດນີ້ເດີ. ຕື່ນເຕັ້ນຢູ່ບໍ່ນີ້? ຕື່ນເຕັ້ນ. ດີໃຈເລີຍ ດີໃຈເລີຍແມ່ນບໍ່? ໂດຍ. ປອດ ພີ່ນ້ອງເອີຍ ຄືໝາຍຄວາມວ່າຜູ້ໃຫຍ່ເພິ່ນເດີ ໂດຍ. ຊິຊື້ດິນໃຫ້ເດີ. ໂດຍ. ແລ້ວເພິ່ນຊິຂາຍບໍ່ບັດນີ້? ເພິ່ນຊິຂາຍ. ໂອເຄເນາະ ຖືກໃຈແຫຼະ ວາລາກໍຖືກໃຈແຫຼະ. ເນາະ ກໍຄືມື້ນີ້ເປັນຂ່າວດີນັ້ນແຫຼະເດີ ມາແຈ້ງເດີ. ອັນນີ້ເປັນຂ່າວດີຂ່າວໃຫຍ່ເລີຍເນາະ. ດີໃຈເລີຍ ດີໃຈເລີຍ ເຕັ້ນແດ່. ມີໃຜແດ່ເຕັ້ນ? ນ້ອງສີວະຈັນ ດີໃຈບໍ່? ດີໃຈ. ດີໃຈເນາະ. ດີໃຈ. ເຢ້. ຕໍ່ໄປເດີລູກເດີ. ອ້າວ ພີ່ນ້ອງເອີຍເນາະ ທາງວາລາກໍຍັງຢູ່ໃນຄອບຄົວເນາະ ນ້ອງສີພະຈັນເນາະ ແລ້ວກໍນ້ອງໆເພິ່ນກໍຍັງເຮັດວຽກເຮັດງານຄືເກົ່າເນາະ ພີ່ນ້ອງເອີຍ ດຸໝັ່ນຢູ່ພີ່ນ້ອງເອີຍ ລາດເຕົາເນາະ ຄືເກົ່າພີ່ນ້ອງເອີຍເນາະ. ວາລາກະຊິມາສອບຖາມເນາະ ກ່ຽວກັບເລື່ອງຂອງດິນເນາະ ວ່າເພິ່ນຊິຂາຍອີ່ຫຼີບໍ່ເນາະ ກໍມີຜູ້ໃຫຍ່ໃຫ້ຝາກມາຖາມເດີເນາະ ຝາກມາຖາມເນາະ. ໂດຍ. ແຕ່ເກີດວ່າມັນໄດ້ເນາະ ໂດຍ ວາລາກະຊິໄດ້ໄປສະເໜີເພິ່ນເດີ ໂດຍ ແລ້ວກະຊິໃຫ້ທຸກຄົນເບິ່ງໄປໃນຄລິບນີ້ແຫຼະເນາະ ວາລາກະຊິວັດໃຫ້ທຸກຄົນເບິ່ງເນາະ ໂດຍ ຕອນນີ້ໃຫ້ຜົວເຈົ້າໄປເອົາກະລັບແມັດເນາະ ໂດຍ ມາວັດເບິ່ງຄວາມກວ້າງຄວາມຍາວເນາະ ໂດຍ ຂອງດິນແມ່ນບໍ່? ໂດຍ ເອົາ ນີ້ພີ່ນ້ອງເອີຍ ອ່ະ ສະບາຍດີເດີ ສະບາຍດີ ອ່ະ ສະບາຍດີນ້ອງ ສະບາຍດີ ນ້ອງລຸຍເນາະ ນ້ອງຊຸຍ ສະບາຍດີນ້ອງຊຸຍ ສະບາຍດີ ເອົາ ແລ້ວກະສະບາຍດີນ້ອງ ສະບາຍດີ ນີ້ແຫຼະພີ່ນ້ອງເອີຍ ນ້ອງສີພະຈັນເນາະ ພີ່ນ້ອງເອີຍ ກະແຫ້ງໄວຢູ່ເນາະ ຄືໝາຍຄວາມວ່ານ້ຳຂີ້ຕົມນີ້ມັນຊິຊຶມເຂົ້າໄປເນາະ ໂດຍ ຊິຊຶມເຂົ້າໄປໃນຮອຍແຍກເນາະ ໂອ້ ອັນນີ້ກໍເປັນວິທີໜຶ່ງພີ່ນ້ອງເອີຍ ຊິເຮັດໃຫ້ດິນຕົມທີ່ວ່າເພິ່ນໂມ່ໄວ້ເນາະ ໂດຍ ໂມ່ໄວ້ແລ້ວມັນກໍຊິຊຶມເຂົ້າໄປໃນຮອຍຮ້າວ ຮອຍແຍກເນາະ ມັນເປັນດິນໂຄນພີ່ນ້ອງເອີຍ ຄົນແຂນໆ ແລ້ວກໍລາດເຂົ້າໄປ ມັນກໍຊິຊຶມເຂົ້າໄປໃນຮອຍແຍກ ຄືວ່າຊີ້ເນາະ ດຽວຊິໃຫ້ທຸກຄົນເບິ່ງ ພີ່ນ້ອງນີ້ ເວລາເອົາຂີ້ຕົມປຽກມັນກໍຊິຊຶມເຂົ້າໄປ ມັນໄປອຸດຮູ ຮູວ່າຊີ້ ມັນກໍເຮັດໃຫ້ເຕົານີ້ປິດສະໜິດເນາະ ໄຟຂ້າງໃນມັນກໍຊິດັບລົງເນາະພີ່ນ້ອງເນາະ ຖືວ່າວິທີການກໍໂອເຄພີ່ນ້ອງເອີຍ ທີ່ເພິ່ນເຮັດນີ້ ນີ້ ປາກແປວເນາະພີ່ນ້ອງເອີຍ ນີ້ ບ່ອນນັ້ນ ຄວັນອອກເນາະ ບ່ອນລະບາຍຄວັນເນາະ ເອົາ ສູ້ໆ ນ້ອງຊຸຍ ໂອ້ ນ້ອງ ເປັນຕາແພງໄດ໋ນ້ອງຊຸຍເນາະ ໂດຍ ໃຫຍ່ມານີ້ໜ້າຕາດີເດ້ນ້ອງຊຸຍເນາະ ໂດຍ ໂອ້ ສູ້ໆເດີຫຼ້າເດີ ໂດຍ ແຕ່ວ່າຕັ້ງໃຈເຂົ້າໂຮງຮຽນເດີ ໂດຍ ຖ້າເຮົາມີໂອກາດເນາະ ໂດຍ ປ.2 ເນາະ ໂດຍ ທ່ອງອັນນ່າ ບົດຮຽນໄດ້ຢູ່ບໍ່? ກ ໄກ່ ຮຽນໄດ້ ທ່ອງໄດ້ຢູ່ບໍ່? ໂດຍ ທ່ອງ ລອງທ່ອງເບິ່ງ ກ ໄກ່ ຂ ໄຂ່ ທ່ອງໄດ້ຢູ່ບໍ່? ໂດຍ ລອງເບິ່ງດູເອົາ ກ ໄກ່ ຂ ໄຂ່ ງ ງ ຈ ຈອກ ໂດຍ ເດ້ ນ້ອງນັ້ນເລົ່າໄດ້ ເຈົ້າເລົ່າໄດ້ບໍ່ແຫຼະ? ເດ້ ບໍ່ຕ້ອງອາຍ ເອົາ ມາທ່ອງດີໆ ເອົາ ເລັວໆ ເອົາ ກ ໄກ່ ຂ ໄຂ່ ງ ງ ຈ ຈອກ ສ ເສືອ ຊ ຊາ ວ ວີ ທ ທຸງ ຍັງບໍ່ໄດ້ປານໃດສະ ວ ວີ ທ ທຸງ ລັດ ເອົາແຫຼະ ນີ້ຄົນທ່ອງໄດ້ເນາະ ກໍຄືນ້ອງລຸຍນີ້ ໄດ້ບໍ່ນ້ອງລຸຍ? ທ່ອງ ກ ໄກ່ດູເອົາ ກ ໄກ່ ຂ ໄຂ່ ຄ ຄວາຍ ງ ງ ຈ ຈອກ ສ ເສືອ ຊ ຊາ ຍ ຍຸງ ດ ເດັກ ຕ ຕາ ທ ທຸງ ເກັ່ງ ນີ້ໄດ້ເນາະ ພີ່ນ້ອງເອີຍ ຄືວ່ານ້ອງໆເພິ່ນ ອັນນ່າ ຂາດໂອກາດໃນການຮ່ຳຮຽນຊື່ໆເນາະ ບາງເທື່ອກະທ່ອງບໍ່ຈົບນຳແດ່ພີ່ນ້ອງເອີຍເນາະ ເພາະວ່າຈະໃຊ້ເວລາສ່ວນຫຼາຍເນາະ ອັນນ່າ ດູແລເຕົາຊ່ອຍພໍ່ແມ່ເນາະ ຫາເງິນຊື້ເຂົ້າກິນທີ່ຜ່ານມາເນາະ ບໍ່ມີໂອກາດໄດ້ໄປຮ່ຳໄປຮຽນສະໝ່ຳສະເໝີ ກະຊິທ່ອງໄດ້ແດ່ ທ່ອງບໍ່ໄດ້ແດ່ເນາະ ກະຕ້ອງຂໍໂທດຂໍອະໄພນຳ ເພາະວ່ານ້ອງບໍ່ມີໂອກາດເນາະ ເພາະວັນນີ້ກະທາງວາລາກະຊິໄດ້ເຂົ້າມາຕິດຕາມເບິ່ງເລື້ອຍໆເນາະ ວ່າຊິມີໂອກາດໄດ້ຮ່ຳຮຽນບໍ່ເນາະ ອະນາຄົດຂອງເພິ່ນເນາະ ເນາະ ໃຈສຸດກະວາລາກະຢາກໃຫ້ຊຸມເພິ່ນມີຫຼັກແຫຼ່ງເນາະ ມີເຮືອນມີຊານທີ່ສົມບູນເນາະ ຫຼົບແດດຫຼົບຝົນໄດ້ເນາະ ແລ້ວກະຢູ່ແບບໝັ້ນຄົງເນາະ ມີເຮືອນຢູ່ ແລ້ວກະມີດິນເປັນເຈົ້າຂອງເອງເນາະ ຫຼືວ່າເປັນຂອງຕົນເອງພີ່ນ້ອງເອີຍ ຈະໄດ້ທຳມາຫາກິນແບບວ່າບໍ່ຕ້ອງເຮັດວຽກໜັກເກີນກວ່ານີ້ເນາະພີ່ນ້ອງ ຫຼືວ່າເຮັດຄວບຄູ່ກັນໄປນຳເນາະ ບໍ່ວ່າຈະ ຖ້າເກີດວ່າມີດິນເນາະ ດິນແປງນີ້ພີ່ນ້ອງເອີຍ ຖ້າວ່າເພິ່ນຂາຍໃຫ້ ຄືເພິ່ນເວົ້າສອງສາມມື້ກ່ອນນະ ຄືວ່າເພິ່ນຢາກຂາຍເນາະພີ່ນ້ອງ ວາລາກະຊິມາຕິດຕາມເບິ່ງການອັນເຮັດໄຮ່ເຮັດສວນຂອງເພິ່ນເນາະ ຫຼືວ່າວາລາກະຊິແນະນຳໃຫ້ເພິ່ນເຮັດ ອັນນ່າ ສວນເນາະ ປູກຜັກບົ້ງເນາະ ປູກໝາກພິກໝາກເຂືອເນາະ ຍິນດີບໍ່? ຍິນດີ. ຢາກປູກຢູ່ບໍ່ລະ? ຢາກປູກ. ຢາກມີດິນເປັນຂອງຕົວເອງຢູ່ບໍ່? ໂດຍ. ເນາະ ຖ້າມີດິນແລ້ວເຮົາຊິເຮັດຫຍັງ? ເອົາ ເວົ້າໃຫ້ຟັງດູ. ຢາກປູກຜັກ. ອີ່ຫຼີບໍ່? ໂດຍ. ສູ້ໆເດີ. ໂດຍ. ນ້ອງຊິສູ້ຕໍ່ໄປ. ມັນຕ້ອງວ່າຊັ້ນເນາະ ຖ້າມີດິນແລ້ວຊິປູກຜັກເນາະ. ໂດຍ. ຫົດເດີ ຫົດແລ້ວກໍເກັບໄປຂາຍໄດ້ບໍ່? ບໍ່. ອໍ ຕ້ອງ ສົມມຸດວ່າເຮົາປູກຜັກບົ້ງວ່າຊີ້ ກໍໄປເລາະຂາຍຕະຫຼາດໄດ້ບໍ່? ໂດຍ ເອີ ໄປເລາະຂາຍເດີ. ໂດຍ ຊິຊື້ຊ່ອຍແມ່ນຫຍັງດອກ ຊິສະໜັບສະໜູນເດີ. ໂດຍ ຖ້າເຈົ້າມາຂາຍ ຂ້ອຍກໍຊິຊື້ຊ່ອຍເດີ. ໂດຍ ສູ້ໆເດີນ້ອງສຸຍເດີ. ໂດຍ ຢາກໄດ້ດິນເນາະ. ໂດຍ ຖ້າມີໂອກາດເນາະ. ໂດຍ ອ້າວ ພີ່ນ້ອງເອີຍ ຜູ້ໃຫຍ່ໃຈດີເນາະ ອັນນ່າ ຢາກສົມທົບເນາະ ໃນເລື່ອງຂອງດິນບໍ່ ຫຼືວ່າໃນເລື່ອງຂອງເຮືອນ ພີ່ນ້ອງເອີຍເນາະ. ຫຼັກໆກໍຄືເຮືອນຢູ່ນີ້ລະເນາະ ພີ່ນ້ອງເນາະ. ທາງວາລາກະຢາກຈະຊ່ອຍເລື່ອງເຮືອນເລື່ອງຊານເພິ່ນ ແຕ່ວ່າທາງວາລາກະບໍ່ມີງົບປະມານເນາະ. ຖ້າໃຜຍິນດີເນາະ ອັນນ່າ ບໍ່ຫຼາຍກະ ພີ່ນ້ອງເອີຍ ຊ່ອຍກັນຄົນລະເລັກລະນ້ອຍເນາະ. ຖ້າເກີດວ່າເປັນເງິນດອນກະເນາະ ພີ່ນ້ອງເອີຍ ຝາກມາຜູ້ລະ 40-50 ວາລາກະຊິໄດ້ເກັບທ້ອນໂຮມໄວ້ເນາະ ແລ້ວກະຊິໄດ້ເກັບທ້ອນໂຮມໄປຊື້ເສົາກ່ອນອັນດັບແລກເນາະ ເສົາແລ້ວກະເປັນໄມ້ເສັ້ນເນາະ ໄມ້ເສັ້ນ ແລ້ວກະອາໂລຊິງ ອີ່ຫຍັງຕ່າງໆນີ້ລະເນາະ ຄືທີ່ວາລາເຄີຍໄດ້ເຮັດຜ່ານມາເນາະ. ຄືຄວາມຝັນຂອງນ້ອງສຸຍນີ້ກະເນາະ ຢາກໄດ້ຫຍັງແດ່? ຢາກໄດ້ລົດຖີບ. ລົດຖີບ ໂອ້ ຂີ່ໄປໂຮງຮຽນເນາະ. ໂດຍ ອ້າວ ຖ້າມີໂອກາດກະພຸ້ນແຫຼະ ບັດເປີດເທີມອະເນາະ. ໂດຍ ດີໆໆເນາະ. ໂດຍ ຢາກໄດ້ລົດຖີບເນາະ. ໂດຍ ດີໆໆເນາະ. ຖ້າລົດຖີບແລ້ວເຮົາຊິໄປໃສ? ຊິໄປຮຽນ. ເອີ ໄປຮຽນເນາະ. ໂດຍ ຍັງອີກ 3 ເດືອນເນາະ. ອັນນັ້ນຈັ່ງວ່າກັນໃໝ່ອີກທີໜຶ່ງເນາະ ລົດຖີບເນາະ. ໂດຍ ຕອນນີ້ຕັ້ງໃຈເຮັດວຽກເຮັດງານກ່ອນເນາະ. ໂດຍ ສູ້ໆເດີ. ໂດຍ ກໍຄືວ່າທາງວາລາເນາະ ກໍຊິມາຕິດຕາມເບິ່ງນ້ອງໆ ເພາະວ່ານ້ອງໆເພິ່ນໜ້າຮັກ ພີ່ນ້ອງເອີຍເນາະ. ຂະຫຍັນເດີ. ໂດຍ ນີ້ແຫຼະ ຄວາມຂະຫຍັນຂອງເຈົ້ານີ້ແຫຼະ ມັນເຮັດໃຫ້ຊຸມເຈົ້າ ອັນນ່າ ເປັນຕາເບິ່ງເນາະ ເຮັດໃຫ້ອ້າຍແບບວ່າສົງສານເດີ. ໂດຍ ທີ່ຜ່ານມາກໍຜ່ານໄປຜ່ານມາກໍເຮົາຍັງບໍ່ຮູ້ຈັກກັນເນາະ. ໂດຍ ກໍພໍເຫັນແມ່ເຈົ້າໄປຮັບເອົາເຄື່ອງຂອງຈາກທາງຄອບຄົວຜູ້ໃຫຍ່ບ້ານຈັດການໃຫ້ເນາະ ຢູ່ທາງສາວລີເນາະ ກໍເລີຍວ່າ ເພິ່ນວ່າເປັນຄົນທຸກຍາກເນາະ. ໂດຍ ແລະທາງວາລາກໍຕິດຕາມມາເບິ່ງ ແລ້ວກໍເຫັນຊຸມເຈົ້າເຮັດວຽກຄູ່ມື້ເນາະ. ໂດຍ ຕາກແດດເມື່ອຍເນາະ. ໂດຍ ລຳບາກເນາະ. ໂດຍ ຈັກຊິເຮັດຈັ່ງໃດ ອົດເອົາກ່ອນເດີ. ໂດຍ ເຮັດຄູ່ມື້ເນາະ. ໂດຍ ບໍ່ແມ່ນຕັ້ງແຕ່ເຮັດເຕົາມານີ້ ໄດ້ແລ້ວເປັນ 400-500 ເຕົາເນາະ. ໂດຍ ແບບວ່າເຮັດແລ້ວກະຈົກດິນອອກ ແລ້ວກະເອົາໄມ້ເຂົ້າເຕົາຕະຫຼອດເລີຍ. ໂດຍ ຕອນເຮັດເຕົານີ້ເຮົາເມື່ອຍຕອນໃດ? ເມື່ອຍຄູ່ມື້ເລີຍ. ເມື່ອຍຄູ່ມື້. ໂດຍ ຄິດວ່າມີອັນ ບໍ່ມີມື້ເມື່ອຍ ມີແຕ່ເມື່ອຍເນາະ. ໂດຍ ເມື່ອຍ ເມື່ອຍກະສູ້ອົດທົນ. ເອີ ສຸດຍອດເລີຍເນາະ. ໂດຍ ມັນຕ້ອງວ່າຊິຍົກໂປ້ໃຫ້ເລີຍເນາະ. ໂດຍ ຍົກໂປ້ແຖມກ້ອຍເລີຍເນາະ. ສູ້ເດີນ້ອງລຸຍນ້ອງສຸຍເນາະ. ໂດຍ ອັນນີ້ກະຄື ອັນນ່າ ແຮງບັນດານໃຈຂອງພໍ່ແມ່ເນາະ ພໍ່ແມ່ພາເຮົາເຮັດເນາະ. ໂດຍ ມີບໍ່ແບບບາງຄັ້ງເຮົາເມື່ອຍແຫຼະ ເຮົາບໍ່ຢາກເຮັດ ມີບໍ່? ບໍ່ ບໍ່ເມື່ອຍເນາະ. ໂດຍ ພໍ່ແມ່ພາເຮັດ ເຮັດພ້ອມກັນເບິດແລ້ວກໍເລີຍບໍ່ເມື່ອຍ. ໂດຍ ອໍ ຍອມຮັບວ່າບໍ່ເມື່ອຍເນາະ. ໂດຍ ບໍ່ທໍ້ອີກ. ໂດຍ ຖ້າເຮົາເມື່ອຍມື້ໃດນີ້ ເຮົາບໍ່ມີເຂົ້າກິນມື້ນັ້ນເດ້ເນາະ. ໂດຍ ເນາະ ນັ້ນແຫຼະຄືເຂົາເອີ້ນວ່າ ອັນນ່າ ຖ້າເກີດວ່າເຮົາເມື່ອຍ ເຮົາທໍ້ເນາະ. ໂດຍ ມັນກໍຊິບໍ່ມີເຂົ້າກິນຖ້າເຮົາບໍ່ເຮັດເນາະ. ໂດຍ ໂອ້ ສູ້ມາໄດ້ເນາະ. ໂດຍ ຜ່ານຮ້ອນເນາະ ຜ່ານໜາວ ຜ່ານແດດ ຜ່ານຝົນ ພີ່ນ້ອງເອີຍເນາະ ກໍຄືວ່າສູ້ສຸດໆ ຊາທີ່ວາລາມາເຫັນຊຸມເພິ່ນເນາະ. ໂດຍ ກໍຖືວ່ານ້ອງໆສຸດຍອດກັນເລີຍ ພີ່ນ້ອງເອີຍເນາະ. ໂດຍ ຕັ້ງແຕ່ເກີດມາກໍຍັງບໍ່ເຄີຍເຫັນໃຜເນາະ. ໂດຍ ຄົນໃນເມືອງນີ້ ສ່ຳຊຸມເຈົ້ານີ້ ໜຶ້ງເຂົ້າເປັນບໍ່? ກໍຍັງບໍ່ເປັນຊ້ຳເນາະ. ເປັນ ແຕ່ຊຸມເຈົ້ານີ້ໜຶ້ງເປັນເນາະ. ໂດຍ ເປັນເນາະ. ໂດຍ ຫາບນ້ຳ ເກືອເປັດເກືອໄກ່ເນາະ. ໂດຍ ໂດຍສະເພາະນ້ອງລຸຍ ພີ່ນ້ອງເອີຍ ຫາບນ້ຳປະມານ 400-500 ແມັດເນາະ. ໂດຍ ເມື່ອຍບໍ່ຫາບນ້ຳນີ້? ເມື່ອຍ ເມື່ອຍຢູ່. ປ່ຽນກັນຢູ່ບໍ່ສະກັບເອື້ອຍ? ໂດຍ ບາງເທື່ອກະເອື້ອຍມາເຮັດເຕົາ ເຈົ້າກໍໄປຫາບນ້ຳເນາະ. ໂດຍ ໜຶ້ງເຂົ້າພ້ອມບໍ່? ໂອ້ ຊ່ວຍພໍ່ແມ່ໄດ້ທຸກຢ່າງເນາະ. ໂດຍ ພີ່ນ້ອງເອີຍ ສູ້ໆເດີ. ໂດຍ ຈັ່ງໃດກໍຢ່າ ພີ່ນ້ອງເອີຍ ທາງວາລາກະຊິຄອຍມາເປັນກຳລັງໃຈໃຫ້ນ້ອງໆເນາະ ແລ້ວກະມາຖ່າຍທຳເພິ່ນເນາະ ເລື່ອງລາວຊີວິດຂອງຄອບຄົວນີ້ເນາະ ພີ່ນ້ອງເອີຍ. ວາລາກະນີ້ແຫຼະ ຢາກໃຫ້ເພິ່ນໄດ້ດິນເນາະ ແລ້ວກະມີນ້ຳບາດານ ນ້ອງເພິ່ນກະຢາກປູກຜັກເນາະ ຢາກປູກຜັກລ້ຽງສັດເນາະ ພໍໄດ້ເປັນອາຫານເນາະ ຢ່າງໜ້ອຍກໍໄດ້ຂາຍຊື້ໝາກພິກແປ້ງນົວເນາະ ໂຕນີ້ໄດ້ຊື້ພິກແປ້ງນົວແຫຼະ ໂຕນີ້ກໍເກັບເນາະ. ພີ່ນ້ອງເອີຍ ທາງວາລາກໍ ຊິໄປເບິ່ງດິນເນາະ ໂຕເພິ່ນຢາກຂາຍ. ພີ່ນ້ອງເອີຍ ຊິໃຫ້ເພິ່ນວັດເບິ່ງກ່ອນ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ວາລາກະຊິລອງໃຫ້ເພິ່ນວັດເບິ່ງເນາະ. ຫັ້ນເດ້ ວັດເບິ່ງ ເພາະວ່າລາວເຄີຍເວົ້າກັບເຈົ້າແຕ່ກີ້ເນາະ ໂດຍ ວ່າລາວຢາກຂາຍເນາະ. ໂດຍ. ມົ້ງ 20 ລ້ານ ພີ່ນ້ອງເອີຍເນາະ. ແຕ່ກະວາລາກະຊິລອງໃຫ້ຊຸມເພິ່ນວັດເບິ່ງວ່າມັນຊິກວ້າງເທົ່າໃດ ຍາວເທົ່າໃດ ພີ່ນ້ອງເອີຍ. ເກົ້າ ນີ້ ຫັ້ນເດ້ 15. ນີ້ເນາະ 18. ພີ່ນ້ອງເອີຍ 18 ເນາະ 21 ຕົວນີ້. 21 ແມັດລະ. 24. 24. 27. 27 30. 33. 36. 36 ເນາະ. ໂດຍ ໂອເຄເລີຍ ງາມເນາະ. ເອົ້າ ເບື້ອງນີ້ອີກບາດນີ້ 36 ພີ່ນ້ອງເອີຍ. ລວງຍາວນີ້ 36 ຖືວ່າກວ້າງຢູ່. ຍາວ ເອົາ 37 ພີ່ນ້ອງເອີຍ. ເກົ້າ. 12. ສອງ. 15. 15. 18. 18 ປໍ ພີ່ນ້ອງເອີຍ. 21. ໂອ້ ພໍດີເນາະ. 21. ໂອ້ ຖືວ່າກວ້າງນະນີ້ເນາະ ດິນນີ້ເນາະ. ໂດຍ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ຖ້າເກີດວ່າເພິ່ນຂາຍນີ້ ຕົກລົງເນາະ. ໂດຍ. ຖ້າເພິ່ນຂາຍນີ້ພີ່ນ້ອງເອີຍ ມົ້ງ 20 ລ້ານພີ່ນ້ອງເອີຍເນາະ. ໂອເຄເນາະ. ໂດຍ. ມື້ອື່ນໄປຖາມລາຍລະອຽດເດີ. ໂດຍ ໂດຍ. ແລ້ວມາບອກວາລາເດີ. ໂດຍ. ວາລາຊິໄດ້ໄປບອກຜູ້ໃຫຍ່ເພິ່ນເດີ. ໂດຍ. ເນາະ ເອົາ ພີ່ນ້ອງເອີຍ. ເນາະ ອັນນີ້ກະເປັນອີກຂ່າວໜຶ່ງພີ່ນ້ອງເອີຍເດີ. ຄືມື້ນີ້ເດີ ຄືເຈົ້າຮູ້ບໍ່ ຂ້ອຍໃຫ້ເຈົ້າມາວັດນີ້ເພາະຫຍັງ? ບໍ່ຮູ້. ຮະ ເອົາມາ ມາລວມຕົວກັນເລັວ. ມາ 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 ຄືວ່າໃຫ້ມາວັດນີ້ເດີ. ຕື່ນເຕັ້ນຢູ່ບໍ່ນີ້? ຕື່ນເຕັ້ນ. ດີໃຈເລີຍ ດີໃຈເລີຍແມ່ນບໍ່? ໂດຍ. ປອດ ພີ່ນ້ອງເອີຍ ຄືໝາຍຄວາມວ່າຜູ້ໃຫຍ່ເພິ່ນເດີ. ໂດຍ. ຊິຊື້ດິນໃຫ້ເດີ. ໂດຍ. ແລະເພິ່ນຊິຂາຍບໍ່ບັດນີ້? ຊິ ເພິ່ນຊິຂາຍ. ໂອເຄເນາະ. ໂດຍ. ຖືກໃຈແຫຼະ ວາລາກໍຖືກໃຈແຫຼະ. ຖືກໃຈ. ເນາະ. ໂດຍ. ຄືເພິ່ນຊິຂາຍເນາະ. ໂດຍ. ກໍຄືມື້ນີ້ເປັນຂ່າວດີນັ້ນແຫຼະເດີ ມາແຈ້ງເດີ. ໂດຍ ອັນນີ້ເປັນຂ່າວດີຂ່າວໃຫຍ່ເລີຍເນາະ. ໂດຍ ດີໃຈແລ້ວ ດີໃຈເລີຍ ເຕັ້ນແດ່. ມີໃຜແດ່ເຕັ້ນ? ນ້ອງສີພະຈັນ ດີໃຈບໍ່? ດີໃຈ. ດີໃຈເນາະ. ດີໃຈ. ເຢ້. ຕໍ່ໄປເດີລູກເດີ. ເອົາ ດີໃຈນຳເນາະ. ໂດຍ. ດີໃຈເນາະ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ. ດີໃຈເນາະ. ສູ້ໆເດີ. ໂດຍ. ອັນນີ້ກະເນາະ ຄືວ່າຕາມຄວາມຝັນຂອງນ້ອງສຸຍເນາະ ວ່າຢາກໄດ້ເນາະ. ຜູ້ໃຫຍ່ເພິ່ນກໍຄືເອື້ອຍອັນນັ້ນຄືເກົ່າເດີ. ໂດຍ. ເອື້ອຍມັດທຸເດີ. ໂດຍ. ຜູ້ທີ່ຊື້ສັງກະສີ ຜູ້ທີ່ນະໃຫ້ເດີ. ໂດຍ. ເພິ່ນຊິໃຫ້ກຳລັງໃຈ ຂອງຂວັນແຫຼະ ຂອງຂວັນຊິ້ນໃຫຍ່ສຳລັບຊຸມເຈົ້າເດີ ດຸໝັ່ນເນາະ. ໂດຍ. ຄົນດຸໄດ້ຈັ່ງໄດ້ນີ້ເນາະ. ຖ້າບໍ່ດຸບໍ່ໄດ້ເດ້ນີ້. ສູ້ຕໍ່ໄປ. ສູ້ຕໍ່ໄປ. ເຢ້ ດີໃຈແຮງເນາະ ຕື່ນເຕັ້ນບໍ່ບາດນີ້ ຊິໄດ້ດິນເປັນຂອງຕົວເອງແລ້ວ. ມີແຕ່ວ່າໄປຖາມເດີ. ໂດຍ ໂດຍ. ແຕ່ຊ່ຳນີ້ເຮົາເອົາເນາະ ແຕ່ວ່ານ້ອຍກວ່ານີ້ເຮົາບໍ່ເອົາ. ໂດຍ. ເນາະ ຄືເພິ່ນເວົ້າໃນລາຄາ 20 ລ້ານ ແລ້ວເຮົາເອົາໃຫ້ ໂດຍ ເນາະ. ໂດຍ. ປາດໂທ້ ຊິໄດ້ດິນເປັນຂອງເຈົ້າຂອງເອງໄດ້ບາດນີ້. ໂດຍ ໄປຖາມແຕ່ເຊົ້າໆເດີ. ໂດຍ. ນີ້ຄືວ່າມາບອກຂ່າວດີພີ່ນ້ອງເອີຍເນາະ. ໂດຍ ປາ ເປັນຂ່າວໃຫຍ່ເລີຍ ໂດຍ ເນາະ. ຖ້າວ່າເພິ່ນຕົກລົງແລ້ວໂທຫາວາລາເດີ ມື້ອື່ນເດີ. ໂດຍ ວາລາຊິໄດ້ໂທບອກຜູ້ໃຫຍ່ເພິ່ນເດີ. ໂດຍ. ເອົ້າ ດີມົກດີໃຈນຳເນາະ. ໂດຍ ຄລິບນີ້ກໍເປັນຄລິບທີ່ໄດ້ມາແຈ້ງຂ່າວດີຄລິບທີສອງພີ່ນ້ອງເນາະ. ໂດຍ ຫຼັງຈາກທາງໝໍຫຼ້າເນາະ ໄດ້ມາແຈ້ງຂ່າວດີເພິ່ນເລື່ອງເຂົ້າເລື່ອງນ້ຳເນາະພີ່ນ້ອງເນາະ. ໝໍຫຼ້າກະຊິໄດ້ ຫຼັງຈາກອັນນັ້ນເດີ ຊຸມເຈົ້າຊິໄດ້ຂອງແຖມອີກບາດນີ້. ໂດຍ ຫຼັງຈາກໄດ້ດິນ ຖ້າວ່າໄດ້ອີກເດີ. ໂດຍ. ມື້ໜ້າຈັ່ງຊິມາແຈ້ງອີກ. ໂດຍ. ເນາະ. ໂດຍ. ມີແຕ່ວ່າສູ້ຕໍ່ໄປ. ສູ້ຕໍ່ໄປ. ເນາະ. ໂດຍ. ອໍ ເຄີຍຄິດເຄີຍຝັນມາກ່ອນບໍ່ວ່ານີ້ ວ່າຊິໄດ້ຂະໜາດນີ້? ຄິດແລ້ວກໍແບບຊິໄດ້ແບບນີ້. ອໍ ດີໃຈເນາະ. ດີໃຈ ສຸດໆເລີຍ. ໂດຍ. ຕື່ນເຕັ້ນເລີຍ ຈົນເຮັດຫຍັງບໍ່ຖືກເລີຍເນາະ. ໂດຍ. ປາດ ພີ່ນ້ອງເອີຍ ພຸ້ນ ໂອ້ ດີໃຈບໍ່ນ້ອງ? ດີໃຈ. ເຈົ້າເດ້ສະ? ດີໃຈ. ນີ້ ນ້ອງຊຸຍ ດີໃຈເລີຍ. ປູກຜັກເດີ ຄືເຈົ້າບອກຫະ. ໂດຍ. ໃຫ້ຂະຫຍັນ. ອັນນ່າ ເຈົ້າບອກວ່າຢາກປູກຜັກນັ້ນບໍ່? ໂດຍ. ຝັນເປັນຈິງແລ້ວລະເດີ ຂໍໃຫ້ເພິ່ນຂາຍເນາະ. ໂດຍ. ຂາຍແລ້ວໂທມາບອກວາລາເດີ ໂລດເດີ. ໂດຍ. ວາລາຊິໄດ້ໂທໄປບອກຜູ້ໃຫຍ່ເພິ່ນເດີ. ໂດຍ. ເອົ້າ ພີ່ນ້ອງເອີຍ ຖືວ່າເພິ່ນເວົ້າໄວ້ດົນເຕີບແລ້ວເນາະ. ໂດຍ. ເອົ້າ ກໍຖືວ່າຄືຊິໄດ້ຢູ່ດອກເນາະ. ໂດຍ. ພີ່ນ້ອງເອີຍ ສູ້ໆບາດນີ້. ໂດຍ. ເອົ້າ ໂອເຄ ພີ່ນ້ອງເອີຍ ບັດນີ້ທາງວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ. ຫຼັງຈາກມາແຈ້ງຂ່າວດີ ເພິ່ນກະໃຫ້ກຳລັງໃຈເພິ່ນເນາະ ມີຂ່າວດີເຂົ້າມາເລື້ອຍໆເນາະ. ໂດຍ. ອັນນີ້ກະຄືວ່າ ເພິ່ນເຫັນຄວາມຕັ້ງມົກຕັ້ງໃຈຂອງຊຸມເຈົ້າເດີ. ໂດຍ. ທີ່ຜ່ານມາເນາະ ສູ້ຕະຫຼອດເນາະ. ໂດຍ. ແບບວ່າໂດຍທີ່ບໍ່ມີອະນາຄົດເລີຍເນາະ. ໂດຍ. ເຮັດເຕົາມາໄດ້ເນາະ ພໍໄດ້ແຕ່ຊື້ເຂົ້າກິນແມ່ນບໍ່? ໂດຍ. ເນາະ ບໍ່ມີໂອກາດທີ່ຈະໄດ້ຊື້ດິນຊື້ດອນເນາະ. ໂດຍ. ມີເງິນຄຳເກັບເປັນກ້ອນຄືເຂົາແມ່ນບໍ່? ໂດຍ. ເນາະ ກໍຄືບາດນີ້ ທາງຜູ້ໃຫຍ່ເພິ່ນກໍຊິໃຫ້ໂອກາດເຈົ້າເນາະ. ໂດຍ. ເຮັດເຕົາເກັບເງິນໄວ້ເນາະ. ໂດຍ. ຖ້າສົມມຸດວ່າເນາະ ພີ່ນ້ອງເອີຍ ຖ້າເພິ່ນມີເຂົ້າກິນກໍຊິໄດ້ມີເງິນເກັບຢູ່ດອກບາດນີ້ເນາະ. ໂດຍ. ເຫຼືອຈາກການຊື້ໄມ້ເນາະ. ໂດຍ. ເຫຼືອຈາກຄ່າເຫື່ອຄ່າແຮງທີ່ແບບຈ້າງຄົນໄປແກ່ທ່ອນໄມ້ໃຫຍ່ໆມາເນາະ. ໂດຍ. ມັນກໍຊິເຫຼືອກິນເຫຼືອໃຊ້ເກັບໄວ້ເດີບາດນີ້. ໂດຍ. ຖ້າໄດ້ດິນໄດ້ດອນເປັນຂອງຕົວເອງແຫຼະ ອີກສ່ວນໜຶ່ງເດີ. ໂດຍ. ຄືເລື່ອງເຕົານີ້ເຮັດຕໍ່ໄປ. ໂດຍ. ທາງວາລາສະໜັບສະໜູນເຕັມທີ່ເນາະ. ໂດຍ. ແລະພໍໄດ້ດິນປຶບແຫຼະ ພາກັນໄປຕັດໄມ້ມາເຮັດຮົ້ວອ້ອມຢ່າງດີເລີຍ. ໂດຍ. ເດີ. ໂດຍ. ແລະກະຊິໄດ້ຂອງແຖມຄືວາລາບອກຫັ້ນແຫຼະເນາະ. ໂດຍ. ເຮັດນານຜັກ ເຮັດຫຍັງໄປ ປູກໝາກພິກໝາກເຂືອເນາະ. ໂດຍ. ແຕ່ເວລາຝົນຕົກນີ້ຢ້ານແຕ່ດິນມັນຊຸ່ມບໍ່? ເວລາຊຸ່ມຢ້ານປູກໝາກພິກໝາກເຂືອບໍ່ໄດ້ເນາະ. ເຮົາຊິເຮັດຈັ່ງໃດຕໍ່? ເຮົາຕ້ອງມີບ່ອນລະບາຍນ້ຳອອກໄປພຸ້ນ ໃຫ້ມັນແຫ້ງເນາະ. ໂດຍ. ຕ້ອງຂຸດອອກໄປພຸ້ນຫົນທາງພຸ້ນເນາະ. ໂດຍ. ບໍ່ໃຫ້ນ້ຳມັນຂັງເນາະ. ໂດຍ. ຖ້ານ້ຳມັນບໍ່ຂັງເນາະ ຄືຍົກຢ່າງຄືໂນນຕົວນີ້ປູກໝາກພິກໄດ້ສະບາຍເລີຍເນາະ. ແລ້ວກໍໄດ້ນ້ຳບາດົງບາດານນຳນີ້ແຮ່ງດີເນາະ. ໂດຍ. ຮອບໜ້າພຸ້ນແຫຼະ ໄດ້ດິນຈັ່ງວ່າກັນ ຊິໄດ້ມາແຈ້ງຂ່າວດີອີກຮອບໜຶ່ງເນາະ. ໂທ້ ຄືວ່າມີບຸນວາສະໜາເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ຄົນເຮົາເນາະ ພີ່ນ້ອງເອີຍ ຄືວ່າຟ້າດິນນຳພາສູ່ເພິ່ນໃຫ້ມາພົບກັບວາລາເນາະ ຈັ່ງມີຄວາມໂຊກດີເນາະ. ຖ້າຄົນໃດພີ່ນ້ອງເອີຍເນາະ ໄດ້ມາເຈີວາລາ ຖືວ່າໂຊກດີພີ່ນ້ອງເອີຍເນາະ. ຫຼືວ່າຈັກຊິວ່າຈັ່ງໃດລະພີ່ນ້ອງເອີຍ ຄົງເປັນຟ້າລິຂິດເນາະ ທີ່ວ່າເຫັນຜ່ານໄປຜ່ານມາເນາະ ວາລາກໍດ້ວຍຄວາມບັງເອີນທີ່ວ່າສົງສານນ້ອງເພິ່ນເນາະ ເຫັນຕາກແດດອີ່ຫຍັງເນາະ. ນີ້ພາກັນຂະຫຍັນກໍ ໂອ້ ມານັ່ງຢືນສັງເກດເບິ່ງພີ່ນ້ອງເອີຍເນາະ ຫາບນ້ຳຍູ້ໃສ່ເລາະ ມີຫາບນ້ຳບັກໄກເນາະ ເອົາມາຊາວ ເຂົາເອີ້ນໂປະດິນໃສ່ເຕົາເນາະ. ອັນນີ້ແຫ້ງໄວອີ່ຫຼີເນາະ ມັນຍັງຮ້ອນຢູ່ເນາະ ເຕົາກໍໄດ້ເນາະ. ແຕ່ກີ້ປຽກໆ ມັນແຫ້ງເຂົ້າໄປເນາະ. ຄືວ່າສອງສາມມື້ກະເນາະ ແກະໄດ້ເຕົາເນາະ. ເລີ່ມເຢັນແລ້ວ. ບັດແກະອັນ ຊິມາເບິ່ງນຳເດີ. ໂດຍ ໂດຍ ໂດຍ. ແຕ່ວ່າຄືເຮົາເວົ້າເດີ ໂດຍ ເວລາຈອງ 10 ສອບເນາະ. ໂດຍ ໂດຍ. ເດີ ໂດຍ ເພິ່ນໃຫ້ກຳລັງໃຈອີກ ຊື້ໃນລາຄາສອບໜຶ່ງ 35 ແມ່ນບໍ່? ໂດຍ. ເນາະ ເວລາຊິຊື້ໃຫ້ຄອບຄົວ ໂດຍ ໂດຍ. ສາວລີເດີ. ໂດຍ. ສາວລີຫ້າກະສອບ ແລ້ວກະແມ່ຕູ້ເພິ່ນບອກໃຫ້ເວົ້າຫຼ້ານຳແດ່ຫ້າກະສອບເນາະ. ໂດຍ ໂດຍ. ຖ້າວ່າເປັນໄປໄດ້ກະຊຸມເຈົ້າ ອັນນ່າ ມີໂອກາດໄດ້ຂັບລົດໄຖໄປຂ້າງນອກ ກະຊິໄດ້ພາກັບເມືອນຳ. ໂດຍ ໂດຍ. ຫ້າກະສອບເນາະ ແຕ່ວ່າທາງສາວລີເພິ່ນໃຫ້ມາເຂັນເອົາເນາະ. ໂດຍ. ເວລາກະຊິແນະນຳເພິ່ນ ແລ້ວກະໃຫ້ມາເອົາຢູ່ນີ້ເດີ. ໂດຍ ໂດຍ. ສູ້ໆ ບາດນີ້. ໂອ້ ດີໃຈ ດີໃຈ. ເອົ້າ ຝັນໃກ້ໆ ຈະເປັນຈິງແລ້ວເນາະ ນ້ອງຕຸ້ຍເນາະ. ເອົ້າ ເຮົາເວົ້າໄວ້ ຢາກເຮັດຫຍັງນະ ມາພີ້. ຢາກປູກຜັກ. ໂດຍ. ຢາກປູກຜັກອີ່ຫຼີເຫລອ? ໂດຍ. ເອີ ເນາະ ຊິໄດ້ປູກຜັກເດີ. ໂດຍ. ມີໝາກພິກເດີ. ໂດຍ. ໃຫ້ປູກເດີ ຫຼັກໆ ກໍປູກໝາກພິກເນາະ. ໂດຍ. ໝາກເຂືອ. ໂດຍ. ຜັກບົ່ວ ຫົວຫອມ ອີ່ຫຍັງກໍແລ້ວແຕ່ ແຕ່ຕອນນີ້ເນາະ ຜັກທີ່ກຳລັງຍອດນິຍົມທີ່ສຸດກໍຜັກບົ້ງເດີ. ໂດຍ. ມີເທົ່າໃດເຂົາຂາຍດີຄູ່ມື້. ໂດຍ. ຜັກບົ້ງ ຜັກຫອມລາບເດີ ຜັກຫອມໃບມົນຫັ້ນເດ້. ໂດຍ. ຜັກຫອມເສີມບ້ານເຮົາເອີ້ນເນາະ. ໂດຍ. ໂຕນັ້ນກໍໄດ້ຂາຍຕະຫຼອດເລີຍ. ໂດຍ. ແລ້ວກໍຜັກຫອມບົ່ວເນາະ ຜັກບົ່ວເລີຍ ເຮັດຫຼາຍໆ ໄວ້ ຍາມດອງເຂົາມາຊື້ເຮົາເອງເນາະ. ໂດຍ. ຫັ້ນເດ້ ເຮົາກໍມີເງິນເຂົ້າມາ ໄດ້ຈາກການຂາຍຖ່ານເນາະ ໄດ້ຈາກການປູກຝັງລ້ຽງສັດເນາະ ມີໄກ່ເຮົາກໍເກັບໄວ້ອີກຫັ້ນເດ້. ໂດຍ. ໂອ້ ຄືວ່າຊຸມເຈົ້າຂະຫຍັນນະ ບໍ່ອົດຕາຍ. ໂດຍ. ເນາະ ຂະຫຍັນ ອົດທົນ ປະຢັດເນາະ ບໍ່ອົດຕາຍແມ່ນບໍ່? ໂດຍ. ສູ້ໄວ້ເດີ. ໂດຍ. ໂອເຄ ບັດນີ້ວາລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍເນາະ ລ່ຳລາໄປກ່ອນເດີ. ໂດຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຂໍສົ່ງກຳລັງໃຈໃຫ້ຄອບຄົວນີ້ເນາະ. ໂດຍ. ເນາະ ເຖິງຊິຍາກຈົນພີ່ນ້ອງເອີຍ ແຕ່ກະສູ້ສຸດໆ ພາຄອບຄົວເຮັດເນາະ. ນີ້ແຫຼະຄືຄອບຄົວຕົວຢ່າງພີ່ນ້ອງທີ່ດີເນາະ. ຖ້າເຮັດຕະຫຼອດມັນກະມີຢູ່ມີກິນເນາະ. ໂດຍ. ຖ້າເຮົາບໍ່ເຮັດກະຂໍກິນກະອາຍເດ້ເນາະ ຂໍເຂົ້າເຂົາກິນເນາະ. ແມ່ນ. ເຄີຍໄປຂໍເຂົ້າເຂົາກິນຢູ່ບໍ່ນີ້? ຮະ? ກະເຄີຍມີ ແຕ່ແບບວ່າມັນເຮັດເຕົາມັນບໍ່ທ່ວງບໍ່ທັນຈັ່ງຊີ້ບໍ່? ເອີ ແຕ່ວ່າບໍ່ຄ່ອຍໄດ້ໄປເນາະ. ໂດຍ. ເອີ ກະຂໍພີ່ຂໍນ້ອງເຮົານີ້ແຫຼະເນາະ. ໂດຍ. ເອົາ ອົດເອົາ ອົດເອົາ ສູ້ໆ ກະຊິຜ່ານພົ້ນໄປດ້ວຍດີຢູ່ດອກເນາະ. ໂດຍ. ເອົາ ຂໍເປັນກຳລັງໃຈໃຫ້ພີ່ນ້ອງເອີຍ. ຄລິບນີ້ກະວາລາຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າເນາະ. ບາຍບາຍ.